ເຂົາເຈົ້າຢອດເຂົ້າເອົາ ນີ້ເອົາເຂົ້ານານີ້ແຫຼະມາສັກໆໆ ແລ້ວກໍຢອດເນາະພີ່ນ້ອງ. ອ່ອນຢູ່ເນາະ ສັກກະເນາະ. ເຕັມທີ່ແຕ່ຜູ້ດຳເລີຍເນາະ. ເກີບນີ້ກໍຍັງເຕັມຕີນເລີຍພີ່ນ້ອງເອີຍ ມັນເປດອອກຕາມຫວ່າງຕີນ. ອັນນີ້ກໍຄືກະສອບລູກປືນພີ່ນ້ອງເອີຍ ກະສອບລູກປືນທີ່ເຂົາເຈົ້າສັກລຸ່ມ ສັກໄຮ່ ສັກຫຍັງ ເຂົາເຈົ້າກໍຈະໃຊ້ໂຕນີ້. ອາຫານທີ່ປອດສານພິດ ເວລາເຮົາກິນໄປແລ້ວນີ້ ໂອ້ ຄືທຳມະຊາດ ຫຼືວ່າດິນທີ່ມີຄວາມອຸດົມສົມບູນແຮງໆເລີຍ. ໂອ້ ມື້ 150,000 ກີບ ຫຼືປະມານມື້ໜຶ່ງ 200 ກວ່າບາດ. ບັນຍາກາດມືດຄຶ້ມຟ້າຄຶ້ມຝົນທ່ານຜູ້ຊົມ. ໂອ້ ສະອອນສວນມັນຕົ້ນເຂົາເຈົ້າເນາະ. ກາບທັກທາຍສະບາຍດີທ່ານຜູ້ຊົມ ທ່າມກາງທຳມະຊາດຄຶ້ມຟ້າຄຶ້ມຝົນ. ຊ່ວງນີ້ກໍຖືວ່າພາຍຸເຂົ້າປະເທດລາວເນາະພີ່ນ້ອງເນາະ. ໃນລະຫວ່າງເສັ້ນທາງການເດີນທາງທີ່ທຣິບແຕ່ເຮົາມື້ນີ້ອອກທຣິບທີ່ເມືອງບົວລະພາ ແລະກໍວ່າເສັ້ນທາງການເດີນທາງທີ່ເຮົາ ແຜນເຮົາຈະໄປໜອງມ້າເນາະ ຫຼືວ່າຈະໄປທັບລາວ ແມ່ນລົ້ມເລີກໝົດເນາະ ລົ້ມເລີກພາລະກິດ ເນື່ອງຈາກວ່າຟ້າຝົນນີ້ແຫຼະບໍ່ເປັນໃຈພີ່ນ້ອງເອີຍ ພາຍຸເຂົ້າ ແຕ່ເຮົາເລີຍຈະພາກັນເດີນທາງກັບຖິ່ນຖານບ້ານເກີດເມືອງນອນເນາະ ຫາຄອບຫາຄົວເຮົາກ່ອນ. ແຕ່ໃນລະຫວ່າງເສັ້ນທາງການເດີນທາງ ສອງອ້າຍນ້ອງເຮົານີ້ຂີ່ວິບາກສອງຄັນໄດ້ມາມື້ນີ້ເນາະ ບ່າວໂນດເມືອກ່ອນແລ້ວ ກໍເລີຍເຫັນຊາວໄຮ່ຊາວນາເພິ່ນກຳລັງພາກັນຜູ້ສັກກ້າເອົາຢູ່ພີ່ນ້ອງເນາະ. ກໍເລີຍວ່າຈະພາທ່ານຜູ້ຊົມນີ້ໄປເກັບເອົາຮູບພາບບັນຍາກາດເນາະ ຊ່ວງໜ້າຟ້າໜ້າຝົນມາຝາກມາຕ້ອນທ່ານຜູ້ຊົມທຸກໆທ່ານ. ນີ້ ອັນນີ້ຄືຊິແມ່ນຄອບຄົວໜຶ່ງ ສັກນາໂຄກພີ່ນ້ອງເອີຍ ກໍບໍ່ເຄີຍເຫັນຈັກເທື່ອເຂົາເຈົ້າສັກນາໂຄກ ສ່ວນຫຼາຍຈະມີແຕ່ດຳນາທີ່ວ່າເປັນນານ້ຳ ອັນນີ້ດຳນາໂນນພີ່ນ້ອງເນາະ. ນີ້ແຫຼະເສັ້ນທາງເປอะເປື້ອນ ຖືວ່າຫຍຸ້ງຍາກຫຼາຍໃນການເດີນທາງຂອງທີມງານອ້າຍນ້ອງເຮົາເນາະ ໃນການເດີນທາງໄປຖ່າຍຄລິບຖ່າຍຫຍັງຕ່າງໆ. ນີ້ ອັນນີ້ຄືເຂົາເຈົ້າສັກກ້າໂຄກ ກ້ານີ້ຈະເປັນກ້າຢອດເນາະພີ່ນ້ອງ. ນີ້ ເຂົາເຈົ້າຈະຢອດເອົາ ຢອດເຂົ້າ ນີ້ ເຂົາເຈົ້າຢອດເຂົ້າເອົາ ນີ້ເອົາເຂົ້ານານີ້ແຫຼະມາສັກໆໆ ແລ້ວກໍຢອດເນາະພີ່ນ້ອງເນາະ. ນີ້ໃຫ້ມັນຂຶ້ນຕາມປ່າທີ່ເຂົາເຈົ້າເສຍນີ້ແຫຼະ ຕາມດິນດອນ ແຕ່ຢູ່ນອກຮົ້ວໄດ໋ ສະແດງວ່າເຂດນີ້ນີ້ບໍ່ມີງົວເນາະ ງົວກໍມີຢູ່ ແຕ່ເຂົາເຈົ້າຈະລ້ຽງເອົາເນາະ ເຂົາເຈົ້າຈະລ້ຽງເອົາ. ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງເມືອເນາະ ເສັ້ນທາງລຳບາກເລີຍ ແຕ່ບໍ່ຕຸກບໍ່ໄດ້ຖ່າຍຊື່ເນາະ ຢູ່ທາງດ້ານພຸ້ນ ມີແຕ່ບວກ ມີແຕ່ຕົມ ມີແຕ່ໜອງ ໃນລະຫວ່າງເສັ້ນທາງການເດີນທາງ ເລີຍເກັບເອົາຮູບພາບບັນຍາກາດມາຝາກມາຕ້ອນ. ນີ້ເຂົາເຈົ້າຂີ່ລົດແຕັກໆມາໄດ້ນີ້ໄດ໋ ນີ້ຂີ່ລົດໄຖມາ ບໍ່ຮູ້ວ່າມາກິນເຂົ້າກິນນ້ຳຢູ່ພີ້ເລີຍບໍ່. ນີ້ຄືຊິແມ່ນຕຸກນ້ຳເນາະ ຕຸກນ້ຳຂອງເຂົາເຈົ້າ ເອົາມາກິນຢູ່ພີ້. ນີ້ມີເຂົ້ານ້ຳຊຳປາມາຫຼັງລົດໄຖເລີຍ ນີ້ ແລ້ວກະອັນນີ້ເປັນໄຮ່ເນາະ ເປັນໄຮ່ຂອງຊາວບ້ານ. ໂຕນີ້ຄືກັນນີ້ ໂຕນີ້ເປັນເຂົ້າເນາະ. ໂອ້ ເຂົ້າເຂົາເຈົ້າງາມແຮງອີ່ຫຼີພີ່ນ້ອງເນາະ ເຂົາເຈົ້າສັກໄວ້ເພື່ອຈະມາດຳນານີ້ແຫຼະເນາະ ເຂົາເຈົ້າຈະມາດຳນາ ຫຼືວ່າຈະເອົາໄປດຳຢູ່ໄຮ່ຢູ່ນາພຸ້ນແຫຼະ. ສ່ວນຫຼາຍນີ້ເຂົາເຈົ້າຈະບໍ່ຄ່ອຍໄດ້ຫວ່ານກ້າ ກ້າໂຄກນີ້ຈະລົກງ່າຍພີ່ນ້ອງເນາະ ເຮົາສັກເອົາແລ້ວເຮົາກໍລົກເລີຍ. ນີ້ ມີອາຫານການກິນ ອັນນີ້ເຂົາເອີ້ນຜັກກູດເນາະ ຜັກກູດເນາະພີ່ນ້ອງເນາະ. ນີ້ ຜັກກູດມັນນີ້ ມັນຂໍໆ ນີ້ເອີ້ນຜັກກູດ ຫຼືວ່າພາສາບຣູເອີ້ນວ່າບັດງ່ອງເນາະ ບັດງ່ອງກໍຊິປະມານນີ້. ນີ້ເຂົາເຈົ້າມາໄຮ່ມາສວນກໍສະບາຍພີ່ນ້ອງເອີຍ. ນີ້ ຫາເອົາຜັກກູດນີ້ເຕັມນີ້ເນາະ ເຕັມພຸ້ນ ເຕັມໄຮ່ເຕັມສວນຂອງເຂົາເຈົ້າເລີຍນີ້ ເຕັມໄຮ່ເຕັມສວນຂອງຊາວບ້ານຢູ່ໃນທົ່ວບໍລິເວນທີ່ເຂົາເຈົ້າສັກໄຮ່ນີ້ແຫຼະເນາະ. ແລະນີ້ເປັນຂຸມໂບມ ນີ້ຂຸມໂບມ ຫຼືວ່າຂຸມລູກລະເບີດໃນສະໄໝສົງຄາມ. ນີ້ເຂົາເຈົ້າກໍຈະປູກເຂົ້າໃສ່ຄືກັນເນາະ ແຕ່ວ່າຊາກເສດເຫຼືອຂອງສົງຄາມທີ່ຍົນມາຖິ້ມລະເບີດປຸ້ມລົງນີ້ນີ້ ກະປາງລະເບີດແມ່ນຫຍັງຕ່າງໆນີ້ ມັນຈະກະເດັນໄປທົ່ວທີບ ແລ້ວເຂົາເຈົ້າກໍຈະ ໜ້າຈະເອົາໄປຂາຍ ຫຼືວ່າເອົາໄປຣີໄຊເຄິນ ເຮັດເປັນເສົາເຮືອນເສົາຊານໄປແລ້ວເນາະ. ເຫັນແຕ່ຮ່ອງຮອຍການຖິ້ມລະເບີດທີ່ວ່າເປັນຂຸມເປັນບໍ່ນີ້ເນາະ ເຮົາປູກ ເຂົາເຈົ້າກໍບໍ່ໄດ້ສົນໃຈ ເຂົາເຈົ້າກໍຈະຖາງປ່າເຮັດໄຮ່ ແລ້ວກໍປູກເຂົ້າ ປູກສາລີ ປູກເຄື່ອງຂອງອີ່ຫຍັງຕ່າງໆໃສ່ຢູ່ໃນນີ້ເນາະ ເຂົາເຈົ້າກໍສາມາດກ່ຽວເຂົ້າໄດ້ເນາະ. ອັນນີ້ເສຍຫຍ້າໄປນຳໄດ໋ນີ້ ຄືຊິແມ່ນມາເສຍຫຍ້າເນາະ. ນີ້ເຂດນີ້ຄືແມ່ນມາເສຍຫຍ້າ ມາເສຍຫຍ້າ ແຕ່ກໍຍັງບໍ່ທັນໄດ້ແລ້ວເທື່ອພຸ້ນ ຜືນໄຮ່ບາກກວ້າງໆເນາະ ຈົນລົງຮອດລຸ່ມພຸ້ນເລີຍ. ເສຍຫຍ້າຍັງບໍ່ທັນແລ້ວ ແຕ່ວ່າຟ້າຝົນນີ້ກໍເລັ່ງນຳຟ້ານຳຝົນ. ຊ່ວງນີ້ຟ້າຝົນບໍ່ຄ່ອຍເປັນໃຈປານໃດເນາະ ເຂົາເຈົ້າກໍເລີຍດຳນາຊ້າ. ແຕ່ປີນີ້ແຮ່ງເຕັກນີ້ດຳນາສັກລຸ່ມເລີຍພີ່ນ້ອງເອີຍ. ສະບາຍດີ. ໂອ້ ດຳນາໂຄກເນາະບັດນີ້ເນາະ ດຳນາໂນນ. ປ້າ ປົດເກີບໃສ່ເລີຍເນາະ. ເອົາແບບນີ້ເລີຍໄດ໋ພີ່ນ້ອງເອີຍ. ຄັນບໍ່ຊັ້ນກໍບໍ່ໄດ້ເນາະ. ຟ້າວນຳຟ້າ ຟ້າວນຳຝົນ. ອ່ອນຢູ່ເນາະ ສັກກະເນາະ. ເຕັມທີ່ແຕ່ຜູ້ດຳເລີຍເນາະ. ຕິດມືຕິດຕີນຢູ່ແລ້ວນະເນາະ. ຫາກະດຳມື້ນີ້ບໍ່ນີ້? ເອົາແຕ່ວານ. ໂອ້ ເອົາແຕ່ວານນີ້ເລີຍ. ມື້ວານນີ້ກໍຕົກບໍ່ຝົນນີ້? ຕົກ. ຄືຊິຕົກແຮງຢູ່ເນາະ ເບິ່ງສະພາບນີ້ເນາະ. ແຕ່ວ່າມັນບໍ່ຢູ່ນ້ຳເນາະ. ມັນບໍ່ຢູ່. ຄະແນນວ່າມັນບໍ່ໄດ້ຕົກຕະຫຼອດພີ່ນ້ອງເອີຍ ມັນຕົກແຮງ ແຕ່ມັນຕົກເທື່ອດຽວ ດິນຍັງບໍ່ທັນອີ່ມນ້ຳອັນນີ້. ກໍເລີຍເຮັດໃຫ້ນ້ຳມັນບໍ່ທັນຢູ່. ຄັນມັນຕົກບາດນີ້ລະຢູ່ເລີຍລະນີ້. ເອົາໄປເຊີເລີແລ້ວ ສອງຄົນນະ ປົບແລ້ວ. ເຕັ້ນໄປແລ້ວເນາະ. ອາຍເນາະ. ກ້ານີ້ເປັນກ້າໂຄກບໍ່? ກ້າສັກເອົານີ້ແຫຼະ. ກ້າສັກເອົາ. ຫາກະເລີ່ມເຮັດບໍ່ນານີ້ ຫຼືວ່າເຮັດປີກາຍນີ້ກໍເຮັດນີ້? ບໍ່ ເຮັດປີນີ້. ໂອ້ ຫາກະເລີ່ມເຮັດ ໄຖບຸກເບີກປີນີ້ເນາະ. ຈ້າງເຂົາເຈົ້າໄຖບໍ່ນີ້ຫາ? ຈ້າງລົດໄຖບໍ່? ໂອ້ ຈ້າງລົດຟອດມາໄຖກ່ອນເນາະ. ໂອ້ ເຮັດເປັນນາພີ່ນ້ອງເນາະ ປົກກະຕິແຫຼະ ແຖວນີ້ນີ້ຫານານີ້ກໍງ່າຍຢູ່ ຕີແຖວຕີນບ້ານນີ້ມີຫຼາຍຢູ່ເນາະ ນານີ້. ແຕ່ວ່າເຂດນີ້ນີ້ຈະເປັນເຂດແບບທົ່ງພຽງພູພຽງແດ່ ແລ້ວກໍເລີຍເຮັດໃຫ້ເຂົາເຈົ້ານີ້ມາຖາງໄຮ່ກ່ອນ ທຳອິດເນາະ ຖາງໄຮ່ ຫຼັງຈາກນັ້ນກໍເຮັດເປັນນານີ້ ດັ່ງທີ່ເຫັນນີ້ແຫຼະ. ໂອ້ຍ ຂ້ອຍລະຄິດອີ່ຕົນໃຫ້ເຈົ້າເດ້ ດຳນາແບບນີ້ເນາະ. ດຳນາບໍ່ມີນ້ຳພີ່ນ້ອງເອີຍ ດຳນາໂຄກນີ້ແຫຼະ ຢາກໄປດຳນາໂນນນີ້ແຫຼະ ຄືສຽງເພງເຂົາເຈົ້າຮ້ອງເນາະ. ແນວປີແຕ່ເກົ່າຈະ ໂອ້ ໄດ້ນ້ຳແລ້ວ. ນ້ຳຫຼາຍປີແຕ່ເກົ່າເນາະ. ປີແຕ່ເກົ່າ. ເກີດແປດຝົນຢູ່ ດິນຝົນຢູ່. ໂອ້ ດິນຟ້າດິນຝົນ ຄືບໍ່ລົງດຳບາຍ ໄປໄດ້ແມ? ເອີຍ ຈົນໄດ້ເອົາຂະໜົມມາແຈກນັ້ນ ໄປລົງດຳນາເລັວ. ໂອ້ ກໍເລີຍວ່າເຮັດນາໃສ່ຊະປີນີ້ເນາະ. ນ້ຳຫຼາຍແມ່ນບໍ່? ໂອ້ ນ້ຳເບື່ອມໆຢູ່ເພິ່ນວ່າ. ເຮັດນາປີນີ້ບໍ່ມີນ້ຳຊ້ຳ. ບັດປີເຮັດພັດບໍ່ມີນ້ຳເນາະ. ບັດປີບໍ່ເຮັດພັດນ້ຳເບື່ອມໆຢູ່ເພິ່ນວ່າ ນ້ຳຫຼາຍ. ມາປີນີ້ບໍ່ມີຮອດນ້ຳນີ້ ຖືວ່າໃສ່ເກີບລົງໄປນີ້ກໍເຕັມຕີນເຕັມເກີບເລີຍນີ້ ແຕ່ຂະໜາດບໍ່ໄດ້ໃສ່ເກີບນີ້ກໍຍັງເຕັມຕີນເລີຍພີ່ນ້ອງເອີຍ. ມັນເປດອອກຕາມຫວ່າງຕີນນັ້ນແຫຼະ. ຄິດເບິ່ງຄວາມວ່າມັນໜຽວຂອງດິນນີ້ເນາະ. ຫຍ້ານີ້ກໍຊິຂຶ້ນຢູ່ບໍ່ນີ້ ຫຍ້ານີ້ ແບບນີ້ ຂຶ້ນບໍ່ຫຍ້ານີ້ ຖ້າສົມມຸດເຮົາປູກເຂົ້ານີ້ຂຶ້ນເນາະ. ມີແຕ່ເຮົາມາຫຼົກເອົາເນາະ. ໂອ້ ຄັນມັນມີນ້ຳອະ ບໍ່ມີຫຼາຍຫຍ້ານະ. ຄັນມີນ້ຳລະບໍ່ຫຼາຍເນາະ. ນີ້ແຫຼະເຂົາເອີ້ນດຳນາໂນນ. ສົມເພງເຂົາແຕ່ງອີ່ຫຼີເນາະ ດຳນາໂນນເນາະ. ດຳນາໂນນແລ້ວ. ຢາກໄປດຳນາໂນນອີ່ຫຼີແຫຼະນີ້ເນາະ. ຜູ້ສັກນີ້ໄວເນາະ ຄັນດຳນາໂຄກນີ້. ເອົາຫຍັງ ເອົາຫຍັງນີ້ ແຕ່ວານນີ້ເນາະ. ເຮັດແຕ່ວານນີ້ເລີຍ. ຄັນດຳນາໂນນນີ້ດຳໄປທາງໜ້າໄດ້ເນາະ. ຢ້ານຢຽບຫ້ອຍ ຢ້ານຢຽບ ຄັນດຳນານ້ຳລະດຳຖອຍຫຼັງ. ຄ່ອຍປລຸມໆໄປ. ອັນນີ້ລະດຳນາໂນນ. ຕ້ອງໄດ້ປ້ອນໄປທາງໜ້ານະ. ນີ້ ອັນນີ້ຄືອາວຸດໃນການສັກລຸ່ມພຸ້ນນີ້ເນາະ. ສັກເຂົ້າໄຮ່ກໍຢູ່ນີ້ແຫຼະ. ສັກເຂົ້ານາກໍຢູ່ນີ້ແຫຼະພີ່ນ້ອງເອີຍ. ນີ້ ເຕັ້ນໄປແລ້ວສອງຄົນນັ້ນ. ບົບບໍ່? ບົບແລ້ວ. ນີ້ ອັນນີ້ກໍຄືກະສອບລູກປືນພີ່ນ້ອງເອີຍ ກະສອບລູກປືນທີ່ເຂົາເຈົ້າສັກລຸ່ມ ສັກໄຮ່ ສັກຫຍັງ ເຂົາເຈົ້າກໍຈະໃຊ້ໂຕນີ້ ແຕ່ວ່າມາສັກນາ ເຂົາເຈົ້າກໍໃຊ້ໂຕນີ້ສັກຄືກັນພີ່ນ້ອງເນາະ. ນີ້ເປັນອາວຸດທີ່ເຂົາເຈົ້າເອົາໃສ່ໄມ້ນີ້ແຫຼະ ແລ້ວກໍມາສັກໃສ່ໃນນີ້ເນາະ ແລ້ວກໍສັກລຸ່ມເອົາພີ່ນ້ອງເອີຍ. ຖືວ່າເປັນສິ່ງທີ່ເຂົາເຈົ້າເຮັດ ເຂົາເຈົ້າສ້າງນັ້ນມາເນາະພີ່ນ້ອງເນາະ. ນີ້ ອັນນີ້ເຂົາເຈົ້າເລີ່ມດຳແຕ່ວານນີ້ເດ້ພີ່ນ້ອງເອີຍ ດຳແຕ່ວານນີ້ ພໍດີເຂົ້າຕາທີສາມເນາະນີ້ເນາະ ເຂົ້າຕາທີສາມຮຽບຮ້ອຍ. ຖືວ່າເຂົາເຈົ້າເລີ່ມລິເລີ່ມ ທຳອິດກໍເລີ່ມຈາກການຖາງໄຮ່ປູກເຂົ້າກ່ອນເນາະ ປູກເຂົ້າ. ຫຼັງຈາກນັ້ນເຂົາເຈົ້າເຫັນທຳເລວ່າມັນຊິເປັນໄຮ່ເປັນນາ ອາດຊິເປັນຫ້ວຍເປັນຮ່ອງໄຫຼມາທົ່ວໃນບໍລິເວນນີ້ ເຂົາເຈົ້າກໍເລີຍພາກັນບຸກເບີກ ຫຼືວ່າຈ້າງລົດຟອດມາໄຖເນາະ ເພື່ອຈະເຮັດນາພີ່ນ້ອງເອີຍ. ນີ້ ດັ່ງທີ່ໄດ້ເຫັນນຳກັນນີ້ແຫຼະ ນີ້ຄືບັນຍາກາດມືດຟ້າຄຶ້ມຝົນ ທີ່ມີທຳມະຊາດສວຍສົດງົດງາມເນາະ. ພາມາເບິ່ງບັນຍາກາດຊາວໄຮ່ຊາວນາທີ່ກຳລັງພາກັນດຳນາເນາະ ດຳນາໂນນ ດຳຫຍັງຕ່າງໆ ພຸ້ນພີ່ນ້ອງ. ອັນນີ້ຄືບັນຍາກາດເນາະພີ່ນ້ອງເນາະ ຜູ້ອ້ອມຮອບໄປດ້ວຍພູເຂົາ ຂຸນເຂົານ້ອຍໃຫຍ່ລຽງລາຍຢູ່. ໂອ້ ຟ້າກໍຈະມືດປົກປິດໝົດເລີຍທົ່ວບໍລິເວນດັ່ງກ່າວ. ຜູ້ເຂດພຸ້ນເປັນພູທີ່ເຮົາເຫັນພູແດງໆພຸ້ນເນາະ ອາດຊິເບິ່ງໃນໂທລະສັບອາດຊິບໍ່ເຫັນປານໃດເນາະ ຫຼືວ່າໃນອັນຄລິບອາດຈະບໍ່ເຫັນປານໃດ. ຈະເປັນບ່ອນບໍລິສັດທີ່ເຂົາເຈົ້າຂຸດຄົ້ນແຮ່ເຫຼັກ ຫຼືວ່າບໍ່ເຫຼັກຢູ່ເມືອງບົວລະພາເດ້ພີ່ນ້ອງເອີຍ. ນີ້ແຫຼະຄືຮູບພາບບັນຍາກາດທີ່ເດີນທາງເກັບມາຝາກມາຕ້ອນພີ່ນ້ອງເນາະ. ນີ້ ໃນສະໄໝແຕ່ກ່ອນນີ້ ສະໄໝບ່າວຕຸກຍັງນ້ອຍເນາະ ພໍ່ແມ່ກໍພາກັນໄປເຮັດໄຮ່ເຮັດສວນຄືຈັ່ງຊີ້ແຫຼະເນາະ ພາກັນໄປເຮັດ ປູກເຂົ້າ ແລ້ວກໍປູກໝາກສາລີເນາະ ປູກໝາກແຕງເນາະ ໝາກແຕງລາຍ ແມ່ນຫຍັງຕ່າງໆ ປະໄວ້ຢູ່ໃນທົ່ວບໍລິເວນຜືນໄຮ່ນີ້ ແລ້ວກໍຕອນທ່ຽງຕອນຫຍັງ ແລ້ວກໍຈະເກັບໝາກແຕງຂຶ້ນໄປຕຳເນາະ ເດັດຍອດມັນຕົ້ນຂຶ້ນໄປລວກກັບແຈ່ວກະປິ ຫຼືວ່າແຈ່ວປາແດກເນາະ ຫຼືວ່າໝົກປາແດກ ລວມເຖິງເອົາໝາກສາລີ ຫັກໝາກສາລີໄປຕົ້ມນີ້ເນາະ. ເວົ້າມາແລ້ວກໍຄິດເຖິງ ນຶກພາບອະດີດອອກເລີຍພີ່ນ້ອງເອີຍ. ນີ້ຕົ້ນເຂົ້າກໍເລີ່ມງາມແລ້ວເນາະ ເພາະວ່າມັນໄດ້ຖືກນ້ຳຝົນລົງມາ ຫົດລົງມາຫຍັງ ມັນກໍເລີ່ມງາມເລີ່ມຫຍັງແລ້ວ. ອັນນີ້ຄືຊິແມ່ນຕົ້ນສາລີໂຕນີ້ເນາະ ເປັນຕົ້ນສາລີພີ່ນ້ອງເນາະ. ນີ້ຊິເປັນເຄືອໝາກແຕງນີ້ ອັນນີ້ເປັນໝາກແຕງຄ້າງເນາະ. ອັນນີ້ຕົ້ນຜັກກູດພີ່ນ້ອງເອີຍເນາະ ຜັກກູດນີ້ ໂອ້ຍ ເກັບເອົາໄປລວກກັບແຈ່ວນີ້ແຊບໆ ນີ້ມັນເກີດປົ່ງຂຶ້ນຕາມທຳມະຊາດນີ້ເນາະ. ໂຕນີ້ແຊບອີ່ຫຼີເດ້ພີ່ນ້ອງເອີຍ ເພາະວ່າໂຕນີ້ນີ້ເປັນອາຫານທີ່ປອດສານພິດ ເວລາເຮົາກິນໄປແລ້ວນີ້ ໂອ້ຍ ແຊບເນາະ ບ່າວຕຸກກາລັນຕີເລີຍ ແຊບ ປອດສານພິດ ມີໂປຣຕີນສູງໂຕນີ້ເນາະ ທົນທານຕໍ່ພະຍາດພະເຍົາໄດ້ດີ. ນີ້ບັນຍາກາດຖືວ່າເບິ່ງແລ້ວສະບາຍຫູສະບາຍຕາພີ່ນ້ອງເອີຍ ເຢັນສະບາຍເລີຍເນາະ ໄດ້ມາສຳຜັດບັນຍາກາດ. ອັນນີ້ຄືຊິແມ່ນເຄືອມັນພີ່ນ້ອງ ທີ່ເພິ່ນປູກມັນຫົວເດ້ ມັນທີ່ມັນເປັນຫົວສີດຳໆ ອັນນີ້ເຂົາເອີ້ນມັນແລ່ບໍ່ ມັນອີ່ຫຍັງນີ້ ຫຼາຍຄົນເຫັນກໍຄອມເມັນ ສາມາດຄອມເມັນເຂົ້າມາໄດ້ພີ່ນ້ອງເນາະ. ກໍຊິປະມານນີ້ ນີ້ຫົວມັນທີ່ເຂົາເຈົ້າປູກ ສິ່ງໃດທີ່ວ່າເຂົາເຈົ້າປູກໄດ້ ບໍ່ວ່າຈະເປັນນີ້ໝາກຖົ່ວ ນີ້ໝາກຖົ່ວ ໝາກຖົ່ວ ໝາກແຕງເນາະ ນີ້ ອັນນີ້ຄືໝາກຖົ່ວ ໃຫ້ມັນຂຶ້ນຕາມນີ້ແຫຼະ ຕາມໂຕຕາມຫຍັງ ໃຫ້ເປັນມັດເປັນຄ້າງເນາະ ເຮົາກໍສາມາດກິນໄດ້ນະ. ຢູ່ໃນນີ້ມີແຕ່ເຄື່ອງປູກຂອງຝັງ ມີແຕ່ແນວກິນໝົດເນາະ ມັນເກີດຕາມທຳມະຊາດ ເຮົາກໍສາມາດເອົາໄປຢູ່ໄປກິນໄດ້ເນາະ ໄປລວກກັບແຈ່ວກັບຫຍັງໄດ້ພີ່ນ້ອງເອີຍເນາະ. ການເຮັດໄຮ່ເຮັດສວນກໍປະມານນີ້ ເພາະວ່າພໍ່ແມ່ພາເຮັດພາສ້າງມາຕັ້ງແຕ່ປູ່ສັງກະສາ ຍ່າສັງກະສີ ເພື່ອຊິໄດ້ຢູ່ໄດ້ກິນ ເພື່ອຄວາມຢູ່ລອດໃນແຕ່ລະຟ້າລາປີໄປພີ່ນ້ອງ ກໍຊິປະມານນີ້. ນີ້ມີໝາກແຕງໝາກເຕົ້າ ປີນີ້ເຂົາເຈົ້າອາດຈະປູກເຂົ້າ ປີໜ້າອາດຈະເຮັດດຸດເຮັດນາ ຖ້າວ່າໄດ້ຮັບຜົນຜະລິດດີທາງດ້ານພຸ້ນເນາະ ເຂົາເຈົ້າກໍຈະພາກັນບຸກເບີກເຮັດນາ ແຕ່ຖ້າຜົນຜະລິດບໍ່ດີນີ້ເນາະ ໃນເຂດບໍລິເວນນີ້ ບາງທີເຂົາເຈົ້າກໍຈະປູກແຖວນີ້ ເຂົາເຈົ້າກໍຈະປູກມັນແດ່ເນາະ ຫຼືວ່າປູກໄມ້ວິກບໍ່ເນາະ ຢາງໂບງບໍ່ ຫຼືວ່າຢາງພາລາ ອີງຕາມສະຖານະພາບຂອງຄອບຄົວ ເຮົາກໍສາມາດປູກໄດ້ເຮັດໄດ້ຄືກັນພີ່ນ້ອງເນາະ. ເອົາ ນີ້ແຫຼະຄືບັນຍາກາດໃນລະຫວ່າງເສັ້ນທາງການເດີນທາງ ຫຼືວ່າອັດຖະລົດຂອງການເດີນທາງ ລົດຊາດຂອງຊີວິດເນາະ ໃນການເດີນທາງມີອີ່ຫຍັງ ເຮົາກໍພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດໜ້າຟ້າໜ້າຝົນມາຝາກມາຕ້ອນທ່ານຜູ້ຊົມທຸກໆທ່ານພີ່ນ້ອງເອີຍ. ນີ້ແຫຼະບັນຍາກາດທ້ອງໄຮ່ທ້ອງນາ ເຄີຍເຫັນແຕ່ດຳນານ້ຳ ບັດນີ້ມາເຫັນດຳນາໂນນແລ້ວພີ່ນ້ອງເອີຍ. ນີ້ກຳລັງພາກັນດຳເລີຍເນາະ ລູກຊາຍເພິ່ນສັກຊ່ວຍແລ້ວບັດນີ້ ມາເມື່ອກີ້ນີ້ບໍ່ກ້າສັກເນາະ ເພິ່ນຄືຊິຍັງອາຍ ມັນມາຕອນນີ້ເພິ່ນສັກກ້າແລ້ວ. ນີ້ກຳລັງພາກັນສັກຢູ່. ໂອ້ ທາງນີ້ເປັນຜັກນາງຄູພີ່ນ້ອງເນາະ ນີ້ເພິ່ນກໍປູກຄືກັນເນາະ. ອັນນີ້ເປັນຜັກນາງຄູ ຜັກນາງຄູນີ້ເຂົາເຈົ້າປູກກັບແຈ່ວກັບຈຸບນີ້ຄັກເດ້ນີ້ເດ້. ນີ້ ທາງນີ້ຊິເປັນເພິ່ນຫວ່ານຜັກນາງຕູ້ໂຕນີ້ ນີ້ ຜັກນາງຕູ້ເດ້ນີ້ ຫອມໆນີ້ເດ້. ຂໍອະນຸຍາດເດັດເດີ ຈັກໃບມາດົມ. ນີ້ ອັນນີ້ຄືຜັກນາງຕູ້ ເຂົາເຈົ້າຫວ່ານເອົາເນາະ ເອົາໃນມັນມາຫວ່ານ. ໂອ້ຍ ຫອມມີແຮງ. ຖ້າສົມມຸດວ່າໃຜເສຍຫຍ້າໄຮ່ເສຍຫຍ້າຄາຢູ່ເນາະ ເວລາຢາກເປັນວິນເປັນວຽນກໍເອົາຜັກນາງຕູ້ນີ້ມາດົມ ຍ່ອງໆໆດົມ ກໍມີເຫື່ອມີແຮງເດ້ພີ່ນ້ອງເອີຍ. ນີ້ ເພາະວ່າມັນຫອມນະ ມັນຫອມ ຫອມດີຄັກອີ່ຫຼີພີ່ນ້ອງ. ນີ້ ອັນນີ້ຄືຕົ້ນຫຍ້າຍຸບ ນີ້ ຕົ້ນຫຍ້າຍຸບນີ້ກໍມີສັບພະຄຸນເດ້ພີ່ນ້ອງເອີຍ. ນີ້ ເວລາເຮົາຈັບນີ້ມັນຈະຍຸບເລີຍ ເຂົາເລີຍເອີ້ນຕົ້ນຫຍ້າຍຸບເນາະ. ຫຼາຍຄົນອາດຈະຮູ້ຈັກເລີຍລະເນາະ ໂດຍສະເພາະແມ່ນຜູ້ເຖົ້າຜູ້ແກ່. ນີ້ ເຂົາເຈົ້າຈະເອົາຕົ້ນຫຍ້າຍຸບນີ້ໄປຕົ້ມກິນ ມັນຈະເປັນຢາຮັກສາໂລກອີ່ຫຍັງຕ່າງໆໄດ້ນີ້ນະ. ນີ້ ນີ້ ຮັກສາຫຼາຍໆໂລກເລີຍເນາະ ຫຼືວ່າກະເພາະແມ່ນຫຍັງຕ່າງໆ ເຂົາເຈົ້າຈະຫຼົກແລ້ວເອົາໄປຕາກແຫ້ງ ແລ້ວກໍຈະເອົາມາຕົ້ມກິນກໍໄດ້. ນີ້ ນີ້ຄືຕົ້ນຫຍ້າຍຸບ ແຕ່ເຮົາລະແມ່ນເປັນສັດຕູຂອງພືດ ເປັນສັດຕູຂອງເຂົ້າແຫຼະເຮົານີ້. ຄັນມັນເກີດຂຶ້ນມາຈັ່ງຊີ້ ເຮົາກໍຕ້ອງໄດ້ເສຍອອກເນາະ ເພື່ອຊິໄດ້ກິນເຂົ້າກິນນ້ຳ ບໍ່ແມ່ນຂອງທຳມະດາພີ່ນ້ອງເນາະ. ເຮົາປູກເຂົ້າແລ້ວ ມັນກໍຈະມີສັດຕູຂອງພືດເນາະ ສັດຕູຂອງຕົ້ນເຂົ້າ ມັນຂຶ້ນມາທົ່ວບໍລິເວນດັ່ງກ່າວນີ້ ກໍຕ້ອງໄດ້ມາເສຍຫຍ້າເສຍຄາອອກ. ຫຼັງຈາກນັ້ນກໍຕ້ອງໄດ້ມາປາບສັດຕູພືດ ກໍຄືມີຕັກກະແຕນ ແມງໄມ້ເຂົ້າມາກັດກິນໃບເຂົ້າໃບຫຍ້າ ຕົ້ນເຂົ້າຂອງເຂົາເຈົ້າກໍຕ້ອງມາໄລ່ເນາະ ຫຼືວ່າຕ້ອງມາເກັບເອົາຕັກກະແຕນນັ້ນໄປຢູ່ໄປກິນນັ້ນແຫຼະພີ່ນ້ອງເອີຍ. ອ້າວ ເຊົາອີກແລ້ວ ບໍ່ສັກອີກແລ້ວ ຄືມີສັກ ເມື່ອຍ. ໂອ້ ເມື່ອຍຕະຫຼອດເລີຍເນາະ. ໄຖນາເປັນແລ້ວບໍ່? ຮະ? ໄຖນາເປັນແລ້ວບໍ່? ເປັນແລ້ວ ເປັນແລ້ວ. ໂອ້ ເກັ່ງແທ້ເຈົ້າເນາະ. ຈັກປີແລ້ວບ້າຍຄືໄຖນາເປັນແລ້ວ? 11 11 ປີ. 10 10 ປີ. ໂອ້ ລົດໄຖບໍ່ດີດບໍ່? ບໍ່ ບໍ່ເນາະ. ເອົາສັກມາດູບ້າຍ. 10 ປີພີ່ນ້ອງທຸກຄົນ ສັກລຸ່ມເຂົ້າເປັນແລ້ວນີ້ ກະຈັງຫວະໄດ້ພ້ອມເນາະ. ໂອ້ ນີ້ແຫຼະ ຄືຊິແມ່ນພໍ່ພາເຮັດພານັ້ນມາແຕ່ນ້ອຍ ກໍເລີຍຮູ້ຈັກເນາະ ວິທີການໃນການສັກເຂົ້າ ສັກລຸ່ມເຂົ້ານີ້. ສັກໂທເບິດແລ້ວກໍໄປດຳນຳເຂົາບາດນີ້. ເອີ ແນ່ ນາມີແຕ່ນ້ຳ ນາພະນາມີແຕ່ນ້ຳເນາະ. ນີ້ແຫຼະ ດຳນາໂນນແທ້ໆແຫຼະນີ້ເນາະ ບາຍເນາະ. ສັກໃຫ້ມັນແລ້ວ ແລ້ວກໍມາດຳພ້ອມກັນເນາະ ມາດຳຊ່ວຍກັນໃຫ້ມັນແລ້ວ. ອາຍເນາະ ຢ້ານກ້ອງເນາະ. ເດັກນ້ອຍເພິ່ນຢ້ານກ້ອງພີ່ນ້ອງເອີຍ ອາຍໝົດແຫຼະ ປົບໝົດແຫຼະ. ໂຕນີ້ລະແມ່ນໃສ່ລູກ ເຂົາເອີ້ນລູກອີ່ສັງນີ້ ບ່ອນມັນເປັນຫົວນະ ສັກນະ ເຂົາເຈົ້າເອີ້ນນະ. ອັນນະ ເອີ ກະສອບ. ເອີ ລະເບີດບໍ່ນະ? ໂອ້ ກະສອບລະເບີດເນາະ ເອົາມາສັກເນາະ ສະບາຍເນາະ ຕຳກະຕໍໄມ້ກໍບໍ່ປູ້. ລຸ້ນນີ້ຄັກອີ່ຫຼີພີ່ນ້ອງ. ພາສາໂລກເອີ້ນຈັບເຕົ້າແຫຼະ. ຈັບເຕົ້າບໍ່? ເອີ ອັນນັ້ນບໍ່? ເອົາໄປເຮັດຕະກຽງໄດ້ໜ່ວຍທີ່ມັນ ຍັງດີບໍ່? ມັນທີ່ມັນລະເບີດແລ້ວ ມັນທີ່ຕາຍແລ້ວກໍໝາງໄດ້. ສະບາຍເນາະ. ເອົາ ກັບກ່ອນເດີ ບັດນີ້ເດີ ໃຫ້ແລ້ວໄວໆ ໂຊກດີ ໃຫ້ເຂົ້ານ້ຳຫຼາຍໆເດີ ໃຫ້ໄດ້ເຂົ້າໄດ້ນ້ຳຫຼາຍໆ. ໄປພີ່ນ້ອງ ຫຼັງຈາກສຳພາດພໍ່ແມ່ປະຊາຊົນເຂດບ້ານມຸກນີ້ແຫຼະພີ່ນ້ອງ. ຕອນນີ້ປາຕຸກກໍກຳລັງຈະເດີນທາງແລະ ມຸ່ງໜ້າສູ່ເມືອງນອງພຸ້ນໃດ໋ ໄປກັບອ້າຍສີຫອມ ສອງຄົນທີມງານເຮົາເນາະ ມື້ນີ້ເນາະ. ອັນນີ້ຄືບັນຍາກາດຍາມຟ້າຍາມຝົນ ແຕ່ວ່າປີນີ້ກໍຕ່າງປີກາຍພີ່ນ້ອງເນາະ. ປີກາຍນີ້ ໂອ້ຍ ເຂົ້າເຂົາເຈົ້າງາມກວ່ານີ້ເນາະ ນາກໍຖືວ່າແລ້ວໄປຫຼາຍເມືອງຫຼາຍຄົນແລ້ວພີ່ນ້ອງ ຫຼາຍບ້ານຫຼາຍເມືອງແລ້ວ. ແຕ່ມາເຖິງປັດຈຸບັນນີ້ ສຳຜັດມາປີນີ້ນີ້ ຝົນຕົກບໍ່ຖືກຕາມລະດູການ ຫຼືວ່າເຮົາເອີ້ນວ່າແປດສອງຫົນ ບໍ່ຄືສາມຫົນກໍບໍ່ຈັກ ປີນີ້ເນາະ. ກໍເລີຍເຮັດໃຫ້ການທຳໄຮ່ທຳນາຂອງຊາວບ້ານ ຂອງພໍ່ແມ່ປະຊາຊົນນີ້ ລ່າຊ້າໄປຕາມລະດູການ ຫຼືວ່າໄປຕາມທຳມະຊາດເນາະ ເພາະວ່າທຳມະຊາດປັ້ນແຕ່ງທຸກສິ່ງທຸກຢ່າງ ກໍເລີຍເຮັດໃຫ້ຊາວບ້ານນີ້ທຳໄຮ່ໄຖນານີ້ຊ້າແດ່ໜ້ອຍໜຶ່ງເນາະ. ນີ້ ອັນນີ້ຄືເສັ້ນທາງການເດີນທາງຂອງຊາວບ້ານ ກໍຄ່ອນຂ້າງລຳບາກ ລວມເຖິງທາງເຮົາເອງເນາະ. ຝົນຕົກບໍ່ທາງພຸ້ນ? ໂອ້ຍ ແຮງນີ້ ແຮງກວ່ານີ້ບໍ່? ທາງວິລະບໍ່? ແມ່ນລະ. ເອີ ຍາກແມ່ນບໍ່ທາງນີ້? ເອີ ວິດນີ້ກໍສະບາຍ ສະບາຍຢູ່ເນາະ. ເອີ ເອົາ ຂອບໃຈ ຂອບໃຈ. ໄປພີ່ນ້ອງ ນີ້ຖືວ່າຍາກເດີ ເສັ້ນທາງທີ່ເຮົາເດີນທາງນີ້ ຂະໜາດວິບາກກໍຍັງຍາກເນາະ ເນື່ອງຈາກວ່າມັນເປັນດິນຕົມດິນໜຽວພີ່ນ້ອງເອີຍ. ນີ້ ທີມງານເຮົາສອງອ້າຍນ້ອງເດີນທາງມາຮອດນີ້ ກໍມາແວະເອົາບັນຍາກາດນີ້ແຫຼະ. ໄປຊິເລີ ໄປບ້ານລຸງປຸ້ມ ເຂດຊາຍແດນອັນນັ້ນເດ້ເນາະ ເຂດແດນວິລະກັບບົວລະພາພຸ້ນພີ່ນ້ອງເອີຍ. ເສັ້ນທາງການສັນຈອນໃນໜ້າຝົນນີ້ຖືວ່າລຳບາກ ລຳບາກແຮງໆເລີຍພີ່ນ້ອງເອີຍ. ນີ້ ຝັ່ງນັ້ນເຂົາເຈົ້າເຮັດນາເນາະ ແຕ່ຝັ່ງນີ້ເຂົາເຈົ້າເຮັດສວນມັນ. ຜູ້ສວນມັນຕົ້ນຂອງເຂົາເຈົ້ານີ້ງາມໆ ຜູ້ເບິ່ງເຂົາເຈົ້າປູກໝາກເຜັດເນາະ ຢູ່ຫົວໂພນພຸ້ນ. ນີ້ນ້ຳເພິ່ນວ່າມາຈາກນີ້ ແລ້ວມັນກໍໄຫຼລົງໄປຮອດຟາກນັ້ນ ເລີຍເຮັດໃຫ້ເຂົາເຈົ້າສາມາດເຮັດນາໄດ້ພີ່ນ້ອງ. ນີ້ ເຮົາພາທ່ານຜູ້ຊົມມາເບິ່ງທາງຟາກນີ້ເນາະ. ຟາກນີ້ຊິເປັນສວນມັນຕົ້ນຂອງເຂົາເຈົ້ານີ້ ເຂົາເຈົ້າຈະປູກເຄື່ອງປູກຂອງຝັງໄວ້ເຕັມເລີຍເນາະນີ້ເນາະ. ນີ້ ສວນນີ້ງາມໆເດ້ພີ່ນ້ອງເອີຍ ດິນດຳນ້ຳຊຸ່ມແຮງອີ່ຫຼີ ເມືອງບົວລະພາເຮົານີ້ເນາະ. ນີ້ເຂົາເຈົ້າກໍຈະປູກເປັນປະເພດເຄື່ອງປູກຂອງຝັງທີ່ສາມາດເອົາໄປຢູ່ໄປກິນໄດ້ ບໍ່ວ່າຈະເປັນຕົ້ນໝາກເຜັດເນາະ ສາລີ ລວມເຖິງໝາກຖົ່ວ ໝາກແຕງ ນີ້ ຄົບໝົດເລີຍເນາະພີ່ນ້ອງເນາະ. ແລ້ວກໍນີ້ຄືສວນມັນຕົ້ນຂອງຊາວບ້ານໃນເຂດນີ້ພຸ້ນ. ປາໂທ້ ນີ້ເຮົາມາຢືນໃກ້ໆເນາະ ຢືນມາໃກ້ໆແລ້ວເຮົາຈະສຳຜັດເຫັນວ່າ ເຮົາທຽບໄດ້ເລີຍວ່າຕົ້ນມັນຕົ້ນເຮົານີ້ສ່ຳກັບບ່າວຕຸກໄດ້ພຽງຄໍແລ້ວພີ່ນ້ອງເນາະ. ນີ້ ອັນນີ້ຄືທຳມະຊາດ ຫຼືວ່າດິນທີ່ມີຄວາມອຸດົມສົມບູນແຮງໆເລີຍ ຢູ່ໃນເຂດເມືອງບົວລະພາເນາະ. ປູກເຂົ້າກໍງາມ ປູກມັນຕົ້ນກໍງາມ ປູກສາລີ ປູກຫຍັງກໍງາມໆນີ້ພີ່ນ້ອງເນາະ. ເສັ້ນທາງການເດີນທາງຂອງເຮົາອອກຈາກເມືອງບົວລະພາ ແລ້ວກໍມາຮອດເຂດແດນເມືອງວິລະບູລີ ທ່ານຜູ້ຊົມເນາະ. ໄດ້ມາເຫັນບັນຍາກາດ ເຮົາກໍເກັບບັນຍາກາດໄປເລື້ອຍໆ ສອງອ້າຍນ້ອງເຮົາເນາະ. ນີ້ພຸ້ນ ໂອ້ ລົກກ້າໂຄກເລີຍເນາະ. ເອົາກ້າໂຄກເລີຍ. ປໍ ໂຕແລ່ນນ້ຳຟ້ານ້ຳຝົນເນາະ. ແລ່ນນ້ຳຟ້ານ້ຳຝົນ ອີ່ຫຼີ ອີ່ຫຼີພີ່ນ້ອງ. ເຕະກ້າໂຄກກັບເຕະກ້ານ້ຳ ໂຕໃດຄັກ? ໂຕໃດງ່າຍກວ່າ? ໂອ້ ມັນກໍເຕະກ້ານ້ຳແລ້ວງ່າຍ. ໂຕນີ້ຍາກໆໜ້ອຍໜຶ່ງເນາະ. ຮອດເດືອນ 6 ແລ້ວສັກໄວ້ນີ້ເລີຍກ້າເນາະ. ທຸກປີເລີຍບໍ່? ເຮັດແບບນີ້ເລີຍບໍ່? ໂດຍ. ໂອ້ ປີແບບນີ້ເນາະ. ທຸກປີຕ້ອງມາສັກຈັ່ງຊີ້. ຕະກ້າເລີຍນີ້. ພຸ້ນບໍ່? ຕັ້ງເຫຼັກໄວ້ຮຽບຮ້ອຍ. ບ່ອນນັ້ນໄດ້ຍິນສຽງຈັກຕືດໆພຸ້ນບໍ່ ບ່ອນນານະ? ແລ້ວພາກັນໄປດຳຢູ່ພຸ້ນພີ່ນ້ອງ. ໂອ້ ປຸ້ມນ້ຳຂຶ້ນດຳເນາະ. ສຽງເວົ້າຜູ້ໄທຈ່ອຍໆ. ບໍ່ໄດ້ແມ່ນໄດ້ບໍ່ ກົກໄມ້ເນາະ. ຢູ່ພຸ້ນບໍ່? ບ້ານຢູ່ພຸ້ນບໍ່? ບ້ານນາຍົມ. ບ້ານນາຍົມ. ຢູ່ນາຍົມ. ອ້າວ ໄກອີ່ຫຼີ ມາໂພກົກໝາກ. ໂອ້ ມາໂພຢູ່ບ້ານກົກໝາກ. ມາຢູ່ຄຳມູນພຸ້ນນະ. ເຈເລີ ກົກໝາກ ກົກໝາກຂຶ້ນກັບອັນວິລະແລ້ວໃດ໋. ແມ່ນແຫຼະ ຂຶ້ນກັບວິລະ ຂຶ້ນກັບວິລະ. ເນາະ. ບໍ່ແມ່ນຄຳມູນໃດ໋. ບໍ່ແມ່ນຄຳມູນນະ ບໍ່ແມ່ນຄຳເກີດເດ້. ໂອ້ ເວົ້າພາສາບລູກໍໄດ້ເລີຍເນາະ ເວົ້າພາສາບລູກໍໄດ້ຮຽບຮ້ອຍ. ໄດ້ຮຽບຮ້ອຍເນາະ. ມາຢູ່ພີ້ເນາະ 10 ປາຍປີແລ້ວ. ບັດລູກເດ້ສາ ເວົ້າພາສາບລູບໍ່ ຫຼືເວົ້າພາສາຜູ້ໄທ? ໄທກໍໄດ້ ບລູກໍໄດ້ເນາະ. ໄດ້ໝົດສອງເລີຍ ຄັກເອີຍ ສະປີກໄດ້ສອງພາສາໂລດ. ຄັກແລ້ວ ຟ້າຝົນ ຟ້າຝົນມາແລ້ວພີ່ນ້ອງເອີຍ ບາດນີ້. ໂອ້ ກໍຖືວ່າດົນເຕີບແລ້ວນີ້ເດ້. ບໍ່ແມ່ນຮອດອັນ ຈັກອາທິດແລ້ວກ້ານີ້ ດົນແລ້ວບໍ່? ໂອ້ ອັນນີ້ມັນເປັນກ້າໂຄກຊື່ໄດ໋ນີ້ເນາະ. ຄັນກ້ານ້ຳເຈົ້າກໍຕາຍໝົດແລ້ວບໍ່ຈັກນີ້. ອັນນີ້ເພິ່ນສັກລຸ່ມເອົາພີ່ນ້ອງ ສັກຮູລຸ່ມແລ້ວກະ ໂອ້ ປຸ້ມນ້ຳຂຶ້ນມາໃສ່ຢູ່ນີ້. ຄັນບໍ່ຊັ້ນນີ້ລົກບໍ່ໄດ້ເດ້ພີ່ນ້ອງເອີຍ ມັນຕາຍໝົດແລ້ວແຕ່ດົນນີ້. ໄປຜູ້ດຽວວັງໆເລີຍເນາະ. ໂອ້ ຄັກນະ ກົກກະເດືອນະເນາະ. ແກງກິນກໍເປັນບໍ່? ແຊບຄືກັນເດ້ເນາະ. ໂອ້ ບໍ່ອາຍນີ້. ໂອ້ ດຳເລີຍ ລົກເລີຍ ດຳເລີຍ. ໂອ້ ມາລົກກະວ່າໄດ້ຫຼາຍແລ້ວກໍໄປດຳ. ພີ່ນ້ອງກັນໝົດເລີຍບໍ່ນີ້ ຫຼືວ່າອັນມາຮັບຈ້າງນຳ? ມີແຕ່ຈ້າງຕິ ເຮັດນາເຮັດເອົາເອງບໍ່? ຈ້າງແນ່ເນາະ. ເທົ່າໃດແລ້ວ? ໄດ້ມື້ເທົ່າໃດແລ້ວ ດຽວນີ້ໄລ່ເທົ່າໃດ? ມື້ 150,000 200,000 ເອົາແນ່ໆ 150,000 ຫຼື 200,000? 150,000. ກິນຢູ່ກັບເຮົາ. ເຮົາລ້ຽງ ເຈົ້າຂອງລ້ຽງເນາະ. ມື້ໜຶ່ງ ໂອ້ ມື້ 150,000 ກີບ ຫຼືປະມານມື້ໜຶ່ງ 200 ກວ່າບາດ ປະມານນີ້ແຫຼະພີ່ນ້ອງເອີຍ. ມາດຳນາ ດຳນາ ມາລົກກ້າ. ໂອ້ ແຮງເລັງແລ້ວ. ໂອ້ ໄວເນາະ ບາຍເນາະ. ດຳນາ ດຳນາຕົວເອງບໍ່ນີ້? ມາລົກກ້າຕົວເອງ ມາລົກກ້າອັນຮັບຈ້າງນີ້. ຮະ? ໂອ້ ໄວແທ້ເນາະພີ່ນ້ອງເນາະ. ໃສ່ຕີນເລີຍ ເຕະປຶກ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 ໂລດ. ກ້າມັນເປັນກ້າໂຄກເດ້. ອັນນີ້ຝົນຕົກໃສ່ມື້ຄືນນີ້ກໍຖືວ່າລົກງ່າຍແນ່ພີ່ນ້ອງເອີຍ. ນີ້ ເພາະວ່າມັນຊິເປັນຢູ່ເປັນຈຸ້ມເປັນຈຸ້ມ ເພາະວ່າເຮົາສັກລຸ່ມເອົາແລ້ວມັນຊິຢູ່ໃນຮູນັ້ນເດ້ເນາະ. ແຕ່ເຊົ້າບໍ່ນີ້ໄດ້ຈັກຕາແລ້ວດຳນີ້? ໄດ້ຈັກໄຮ່ແລ້ວ? ໄດ້ຕາດຽວ. ໂອ້ ຕາດຽວ ຄືຊິແມ່ນຕາໃຫຍ່ເນາະ. ນາສັກລຸ່ມເອົາ ດຳນາໂນນເນາະ. ນີ້ເພິ່ນກໍໄດ້ດູດນ້ຳຂຶ້ນມາໃສ່ພີ່ນ້ອງເອີຍ ເພື່ອຈະໄປດຳນາ ຕ້ອງດຳນານ້ຳເດ້ ມັນຈັ່ງດຳງ່າຍ. ດຳນາສັກລຸ່ມນີ້ ໂອ້ຍ ຕິດມືຕິດຕີນພີ່ນ້ອງເອີຍ. ເອົາ ໃຫ້ແລ້ວໄວໆເດີ ໄດ້ເຂົ້າຫຼາຍໆ. ເດີນທາງກ່ອນພີ່ນ້ອງເອີຍ. ພຸ້ນ ນາບ່ອນເພິ່ນກຳລັງໄຖ ກຳລັງອັນນັ້ນ ຂາດຢູ່ທາງດ້ານພຸ້ນ ເພິ່ນຈ້າງຄົນນະພີ່ນ້ອງເອີຍ. ເອົາ ນີ້ແຫຼະຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງ. ເຫັນບັນຍາກາດຊາວບ້ານເພິ່ນກຳລັງເຮັດນາຢູ່ ແຕ່ເຮົາກໍແວະເອົາບັນຍາກາດໃນລະຫວ່າງເສັ້ນທາງການເດີນທາງມາຝາກມາຕ້ອນທ່ານຜູ້ຊົມ ຈົນພຸ້ນແຫຼະ ເຮົາເດີນທາງຮອດເຮືອນຮອດຊານພຸ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງ ມາເບິ່ງອີກມຸມໜຶ່ງຂອງຊາວບ້ານພີ່ນ້ອງເນາະ. ເພິ່ນໃຊ້ຈັກໂປ້ມນ້ຳເດ້ເນາະ ໄດນ້ຳຂຶ້ນຈາກຫ້ວຍ ຈາກຮ່ອງທີ່ຟ້າຝົນທີ່ກຳລັງຕົກລົງມາຢ່າງແຮງເລີຍເນາະ. ເພິ່ນກໍຈະໃຊ້ ນີ້ເປັນທໍ່ ໂຕນີ້ເປັນທໍ່ເຫຼັກເນາະ ທໍ່ສົ່ງນ້ຳມັນໃນສະໄໝສົງຄາມຫວຽດນາມ ເພິ່ນຈະມາຂຸດເນາະ ຂຸດຜ່າທາງນີ້ ເພື່ອເວລາບໍ່ມີນ້ຳ ຄືດັ່ງປີນີ້ນີ້ ເພິ່ນກໍຈະຕໍ່ທໍ່ນີ້ລະ ເອົາສາຍຢາງນີ້ມາຕໍ່ໃສ່ນີ້ພີ່ນ້ອງ ນີ້ຊຸບໃສ່ ແລ້ວກໍເອົາໄປແຕ່ລະແຈໄຮ່ແຈນາ ເພາະວ່ານາເຂດນີ້ເປັນນາຕີນຂັ້ນໄດ ຫຼືວ່ານາພູທີ່ເຂົາເຈົ້າໃຊ້ລົດແທັກເຕີບຸກເບີກ ຈ້າງບຸກເບີກເຮັດເປັນໄຮ່ເປັນນາ. ແຕ່ກ່ອນມັນເປັນພູສູງຊັນລົງມາຄືຈັ່ງຊີ້ເນາະ ແລ້ວເຂົາເຈົ້າກໍປັບເນາະ ນີ້ເຫັນນະບໍ່ ຕາຝັ່ງ ມັນຈະເຫັນເປັນຕາຝັ່ງ ເປັນຕາຝັ່ງຢູ່ບ່ອນຟາກພູນັ້ນ ກໍຄືເປັນພູດິນ ເຂົາເຈົ້າເລີຍປັບເນື້ອທີ່ ປັບເປັນຄັນໄຮ່ຄັນນາຄືຈັ່ງຊີ້. ຄັນບໍ່ເຮັດຈັ່ງຊີ້ກໍຈະຕ້ອງຖາງໄຮ່ເລື່ອນລອຍໄປເລື້ອຍໆເນາະ. ຊາວບ້ານເພິ່ນຈຶ່ງເກີດໄອເດຍ ຫຼືວ່າປີ້ງໄອເດຍ ເຮັດແນວໃດເຮົາຈຶ່ງມີນາເຮັດຢ່າງຖາວອນ ເພິ່ນກໍເລີຍໄດ້ບຸກເບີກຄືຈັ່ງຊີ້ ແລ້ວກໍກາຍເປັນນາຄືຈັ່ງຊີ້ເນາະ ຈາກໄຮ່ກາຍເປັນນາ. ແຕ່ວ່ານານີ້ຈະເປັນນາໂຄກພີ່ນ້ອງເອີຍ ນາຕີນຂັ້ນໄດຕາມລະດູການເນາະ ຄືບໍ່ມີນ້ຳຄືຈັ່ງຊີ້ ເຂົາເຈົ້າກໍຈະພາກັນຊື້ນ້ຳມັນມາ ແລ້ວກໍເອົາສາຍຢາງມາເນາະ ເອົາຈັກມາໂປ້ມພີ່ນ້ອງເອີຍ ນີ້ໂປ້ມເອົາຂຶ້ນໃສ່ໄຮ່ນາຈັ່ງຊີ້ ແລ້ວກໍພາກັນດຳເນາະ ພາກັນໄຖ ບໍ່ຊັ້ນມັນໄຖບໍ່ໄດ້ ມັນຕິດຕີນລົດໄຖເນາະ ແລ້ວມັນຈະເຮັດໃຫ້ໄຖຍາກເນາະ. ໃນການນີ້ເຮັດນາກໍຖືວ່າລຳບາກພໍສົມຄວນ ເພື່ອເພິ່ນຈະໄດ້ເຂົ້າໄດ້ນ້ຳມາກິນນີ້ ຕ້ອງໄດ້ຊື້ທໍ່ຊື້ສາຍຢາງເນາະ ໃນການດຶງນີ້ເຮັດອີກ. ບ້ານສວນ ໂອ້ ລຳບາກເນາະ ເຮັດນາປີນີ້ເນາະ. ໂອ້ ລຳບາກ ຕະເບິນເດີແນ່ ຕະເບິນເດີເນາະ. ເຮັດປຸມເດີ ໂປ້ມເດີຢູ່ນີ້ເລີຍເນາະ. ຫ້ວຍນ້ຳແກງ. ນີ້ເພື່ອຊິມາເຮັດນີ້ບໍ່ທຳມະດາເດ້ພີ່ນ້ອງເອີຍ ຕ້ອງໄດ້ໂປ້ມນ້ຳຈາກຫ້ວຍນີ້ຂຶ້ນມາເຮັດ ຄັນບໍ່ຊັ້ນລະບໍ່ໄດ້ເນາະ. ແຕ່ລະປີນີ້ແມ່ນແລ້ວແລ້ວແມ່ນບໍ່? ຊ່ຳນີ້ແລ້ວແຫຼະເນາະ. ແລ້ວ ແຕ່ວ່າປີນີ້ພັດສຳຜັດບໍ່ແລ້ວເນາະ. ບໍ່ແລ້ວ ບໍ່ໄດ້ແລ້ວ. ແຕ່ບໍ່ເດີເລີຍເນາະ. ດຳຈັກມື້ແລ້ວນີ້? ຫາກະໃຫ້ກະເບິ່ນໃຫ້. ໂອ້ ມື້ວານກັບມື້ນີ້ເນາະ. ສອງມື້ນີ້ ສອງມື້ນີ້ພີ່ນ້ອງເອີຍ. ນີ້ ແຕ່ນີ້ກໍຍັງບໍ່ທັນໄດ້ແລ້ວເທື່ອເດ້ນີ້ນະ ນີ້ ເພື່ອລໍຖ້າໂປ້ມນ້ຳລົງໄປອີກເນາະ. ກະນາໂຄກຄືຈັ່ງຊີ້ນີ້ຕ້ອງໄດ້ຈ້າງຄົນເນາະ. ຈ້າງ ຄັນບໍ່ຈ້າງນີ້ບໍ່ແລ້ວເນາະ. ໂອ້ ບໍ່ແລ້ວ. ວັນເທົ່າໃດນີ້ຈ້າງເຂົາເຈົ້ານີ້? 150,000. ໂອ້ ວັນ 150,000 50,000 ກີບ ກິນຢູ່ນຳເຮົາບໍ່? ຢູ່ນຳເຮົາ. ມີແຕ່ເຂົາເຈົ້າເອົາເຂົ້າມາ ແລ້ວອາຫານຢູ່ນຳເຮົາຕອນທ່ຽງເນາະ. ແມ່ນແຫຼະ. ນີ້ຕາມບ້ານນອກບ້ານນາກໍຊິປະມານນີ້ພີ່ນ້ອງເອີຍ. ເພິ່ນຕ້ອງໄດ້ຈ້າງດຳນາໂຄກນີ້ ຄັນວ່າດຳນານ້ຳນີ້ໄຄແນ່ ນ້ຳບໍ່ຂາດ. ດຳນາໂຄກນີ້ ຄັນດຳບໍ່ທັນນີ້ຖືວ່ານ້ຳແຫ້ງຄ່ອງໆໂລດໄດ໋ພີ່ນ້ອງເອີຍ.